ຊິນຳມາຣີວິວນ້ຳມັນຈຸຍຕະລຸຍເນາະພີ່ນ້ອງເນາະ, ນ້ຳມັນພືດຫັ້ນແຫຼະ ແຕ່ຂ້ອຍເອີ້ນວ່ານ້ຳມັນຈຸຍຕະລຸຍເນາະ. ອັນນີ້ຊິເອົາມາໃສ່ລົດເດີພີ່ນ້ອງເດີ. ນີ້ຍັງໃໝ່ໆເດີພີ່ນ້ອງ, ນີ້ບໍ່ໄດ້ແກະ ໄດ້ຊື້ມາໄວ້ ຫຼັງຈາກທີ່ຂ້ອຍໄປຂາຍຖ່ານ. ຂ້ອຍໃຊ້ແລ້ວ ໃຊ້ງານມາໄດ້ແລ້ວ 3 ເດືອນພີ່ນ້ອງເອີຍ, ບໍ່ຢາກຣີວິວ ຫາກະເຮັດຈັ່ງໃດເນາະ, ມັນໃຊ້ດີອີ່ຫຼີ ດີສ່ຳວ່າດີແລ້ວມັນບໍ່ຕາຍພີ່ນ້ອງ. ລົດໃຊ້ໂລດ. ອີກຢ່າງລາຄາມັນກໍຖືກເດີພີ່ນ້ອງ, ແຕ່ໃຊ້ກໍຕ້ອງຖືກວິທີເດີພີ່ນ້ອງ. ນ້ຳມັນຕໍ່ 1 ລິດນີ້ ເຮົາຊື້ນ້ຳມັນກາຊວນນີ້ປະມານເຄິ່ງລິດສ່ຳນີ້ເນາະ ມາປົນກັນ. ຄັນບໍ່ຢາກໃຫ້ແບບວ່າຢ້ານສ່ຽງຫັ້ນນະ, ຄັນຊິໃສ່ແຕ່ອັນນີ້ກໍໄດ້ ມັນກໍຕິດໄດ້ຄືເກົ່າ. ເພາະວ່າຊ່ວງນີ້ນ້ຳມັນມັນແພງເນາະ. ນີ້ 25,000 ກີບນີ້ກໍພໍຊື້ເດີພີ່ນ້ອງ. ນີ້ເກືອບຊິໄດ້ຮອດລິດເດີພີ່ນ້ອງເດີ. ເບິ່ງນີ້ ຊິໃສ່ໃຫ້ເບິ່ງນີ້ ນ້ຳມັນພືດຢ່າງດີເດີພີ່ນ້ອງ. ນີ້ຍັງບໍ່ທັນໄດ້ແກະ ແຕ່ຂ້ອຍດຶງມັນບໍ່ອອກ. ຍັງບໍ່ທັນໄດ້ແກະເດີພີ່ນ້ອງ, ບໍ່ແມ່ນວ່າຊິເຮັດຕົວະອີ່ຫຍັງດອກ. ບໍ່ແມ່ນກາຊວນເດີນີ້ ນ້ຳມັນພືດເດີນີ້, ນ້ຳມັນຈຸຍຕະລຸຍ ນ້ຳມັນພືດເດີ. ໃຊ້ດີພີ່ນ້ອງເອີຍ, ລື່ນອີກ. ແຕ່ວ່າກໍຄືວ່າແຫຼະ ໃຫ້ປົນກັນເດີ. ນ້ຳມັນ 1 ລິດຕໍ່ນ້ຳມັນຈຸຍຕະລຸຍນີ້ປະມານ 3 ລິດກໍໄດ້ນະ. ຄັນບໍ່ຢາກວ່າແບບວ່າໃສ່ແຕ່ນ້ຳມັນອັນນີ້ຢ່າງດຽວນະ ໃຫ້ປົນໂລດ. ນີ້ເບິ່ງນີ້ ຍີ່ຫໍ້ມັນກະເອັກຊີເກໂຣເນາະ. ຖ້າຊິໃຫ້ດີແທ້ກະຫາຊື້ນ້ຳມັນ ຕໍ່ມັນແບບວ່ານ້ຳມັນພາມຫັ້ນນະພີ່ນ້ອງ. ຂອງດີພີ່ນ້ອງ. ໂອ້ ບໍ່ເຂົ້າລະ. ພໍສ່ຳນີ້. ຢາກຮູ້ວ່າຕິດຈັກໄດ້ອີ່ຫຼີບໍ່? ໂອ້ ບໍ່ຕ້ອງຖາມ ໃຊ້ມາ 3 ເດືອນແລ້ວພີ່ນ້ອງເອີຍ. ລອງຊື້ມາໃຊ້ໂລດ ຖືກກວ່ານ້ຳມັນກາຊວນອີກ. ສ່ຳນີ້ແລ້ວ.